ຊາຍອາຍຸ 40 ປີ ຂົ່ມຂືນຍິງສາວອາຍຸ 17 ປີ ແລ້ວຈັບໄປໂຍນໃຫ້ໝູກິນທັງເປັນ. ສະບາຍດີເດີທຸກຄົນ, ມື້ນີ້ຂ້ອຍມີເລື່ອງລາວ ມີຂ່າວມາເລົ່າໃຫ້ທຸກຄົນຟັງເນາະ. ເລື່ອງນີ້ແມ່ນເກີດຢູ່ທີ່ປະເທດຣັດເຊຍເດີທຸກຄົນ, ເມື່ອມີຊາຍສູງອາຍຸຄົນໜຶ່ງເນາະ ອາຍຸ 40 ປີ ໄປຂົ່ມຂືນຍິງສາວອາຍຸ 17 ປີ ເປັນລູກສາວຂອງເຈົ້າຂອງຟາມ ແລ້ວຈັບໂຍນໃຫ້ໝູກິນທັງເປັນເລີຍນະທຸກຄົນ. ເລື່ອງນີ້ແມ່ນເກີດຢູ່ທີ່ໝູ່ບ້ານອູຊູ ພູມິພາກລັດໂນຢາຣິດ. ນ້ອງທີ່ເສຍຫາຍ ຫຼືວ່ານ້ອງທີ່ຖືກຂົ່ມຂືນນັ້ນ ຊື່ວ່າ ມິເລນາເນາະ. ໃນຂະນະທີ່ເກີດເຫດນັ້ນ ທາງພໍ່ແມ່ຂອງນ້ອງນັ້ນໄດ້ອອກໄປເຮັດວຽກ ຫຼືອອກໄປເຮັດທຸລະຂ້າງນອກເນາະ ແລ້ວປ່ອຍໃຫ້ນ້ອງຫັ້ນຢູ່ເຝົ້າຟາມຄົນດຽວເນາະທຸກຄົນ. ໃນຂະນະນັ້ນ ທ້າວອາຍຸ 40 ປີນີ້ກໍເຂົ້າໄປຂົ່ມຂືນນ້ອງ ຈົນກະທຳຊຳເລົານ້ອງຈົນແລ້ວເປັນທີ່ລຽບຮ້ອຍເນາະ. ແລ້ວກໍຈັບເອົາຮ່າງກາຍຂອງນ້ອງນັ້ນ ທີ່ຍັງສະຫຼົບເນາະ ຈາກການຖືກຂົ່ມຂືນ ຈາກການຖືກທຳລາຍຮ່າງກາຍຫັ້ນ ໄປໂຍນໃຫ້ໝູກິນທັງເປັນນະທຸກຄົນ ຈົນເຮັດໃຫ້ນ້ອງຫັ້ນເສຍຊີວິດເນາະ. ຖືວ່າເປັນຂ່າວທີ່ໂຫດຮ້າຍແລ້ວເນາະທຸກຄົນ, ເປັນຂ່າວທີ່ໂຫດຮ້າຍແລ້ວກໍທາລຸນເນາະ ເພາະວ່າຄົນຍັງເປັນນະ, ນ້ອງແຄ່ສະຫຼົບ ນ້ອງຍັງຫາຍໃຈຢູ່ເນາະ, ນ້ອງຍັງຫາຍໃຈຢູ່ ແຕ່ຈັບເອົານ້ອງຫັ້ນໄປໂຍນໃຫ້ໝູກິນນະທຸກຄົນ. ຕ້ອງຖາມວ່າໂຫດຮ້າຍສ່ຳໃດເນາະ. ຈາກການສືບສວນຂອງຕຳຫຼວດນັ້ນ ທ້າວຜູ້ທີ່ກໍ່ເຫດນີ້ກໍຍອມຮັບສາລະພາບວ່າໂກດແຄ້ນພໍ່ເນາະ ຈຶ່ງມາລົງກັບລູກນະ. ປາເນາະທຸກຄົນ.